ນັກຄົ້ນຄວ້າ, ນັກວິຊາການ ແລະ ພາກສ່ວນທີ່ກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບການຍົກລະດັບຄວາມເຂັ້ມແຂງໃນການສົ່ງເສີມການດຳເນີນທຸລະກິດ ດ້ວຍມີຄວາມຮັບຜິດຊອບສູງ ແລະ ສິດທິມະນຸດ ຈາກການຝຶກອົບຮົມ ແລະ ການສົນທະນາດ້ານນະໂຍບາຍເປັນເວລາ 3 ວັນ. ໃນລະຫວ່າງວັນທີ 6 ຫາວັນທີ 8 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ແລະ ອົງການສະຫະປະຊາຊາດເພື່ອການພັດທະນາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການຮ່ວມມືຂອງຫ້ອງການຂ້າຫຼວງໃຫຍ່ສິດທິມະນຸດແຫ່ງສະຫະປະຊາຊາດ ຈັດຊຸດຝຶກອົບຮົມສ້າງຄວາມສາມາດໃຫ້ກັບນັກຄົ້ນຄວ້າ ແນໃສ່ໃນການຈັດຕັ້ງປະຕິບັດການຄົ້ນຄວ້າຂໍ້ມູນພື້ນຖານແຫ່ງຊາດ ໃນການດຳເນີນທຸລະກິດທີ່ມີຄວາມຮັບຜິດຊອບຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍໄດ້ມີການເຕົ້າໂຮມເອົາບັນດານັກຄົ້ນຄວ້າ, ນັກວິຊາການ ແລະ ພາກສ່ວນທີ່ກ່ຽວຂ້ອງຂອງລາວ, ໂດຍໄດ້ມີການເຕົ້າໂຮມຮັດແໜ້ນການຮ່ວມມືລະຫວ່າງຊຸມຊົນ ແລະ ນັກຄົ້ນຄວ້າຜູ້ທີ່ມີນະໂຍບາຍ, ພ້ອມທັງສົ່ງເສີມແນວທາງການປະສານທີ່ອີງໃສ່ຫຼັກຖານຕົວຈິງໃຫ້ຫຼາຍຂຶ້ນໃນວຽກງານທຸລະກິດ ແລະ ສິດທິມະນຸດຢູ່ໃນ ສປປ ລາວ. ເຊິ່ງໃນສອງມື້ທຳອິດການຝຶກອົບຮົມແມ່ນຈະແນໃສ່ໃນການສ້າງຄວາມສາມາດໃຫ້ແກ່ນັກຄົ້ນຄວ້າ ແລະ ນັກວິຊາການໃນການອອກແບບ ແລະ ການດຳເນີນສຶກສາຂໍ້ມູນພື້ນຖານລະດັບຊາດກ່ຽວກັບທຸລະກິດ ແລະ ສິດທິມະນຸດ ຜ່ານການຝຶກອົບຮົມຕົວຈິງ ແລະ ການເຮັດວຽກຮ່ວມກັນເປັນກຸ່ມຂອງຜູ້ເຂົ້າຮ່ວມ ໄດ້ມີການພັດທະນາແນວທາງເບື້ອງຕົ້ນໃນການປະເມີນກົດໝາຍ, ນະໂຍບາຍ, ສະຖາບັນ ແລະ ການປະຕິບັດຂອງພາກທຸລະກິດ. ພ້ອມທັງໄດ້ເຮັດວຽກຮ່ວມກັນເພື່ອວາງໂຄງຮ່າງ ແລະ ຂອບເຂດການສຶກສາຂໍ້ມູນພື້ນຖານດ້ານທຸລະກິດ ແລະ ສິດທິມະນຸດ ຫຼື BHR ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍອີງໃສ່ພື້ນຖານດັ່ງກ່າວນີ້. ໃນມື້ທີ 3 ໄດ້ມີການເຕົ້າໂຮມເອົາບັນດາພາກສ່ວນທີ່ກ່ຽວຂ້ອງຈາກລັດຖະບານ ເພື່ອເຂົ້າຮ່ວມໃນກອງປະຊຸມປຶກສາຫາລືດ້ານນະໂຍບາຍສະເພາະກ່ຽວກັບການເຊື່ອມສານວຽກງານທຸລະກິດ ແລະ ສິດທິມະນຸດ ເຂົ້າໃນຂອບເຂດວຽກງານລະດັບຊາດ. ກອງປະຊຸມດັ່ງກ່າວນີ້ໄດ້ເນັ້ນໃສ່ການເຊື່ອມໂຍງຂໍ້ສະເໜີແນະນຳແນວທາງດ້ານສິດທິມະນຸດລະດັບສາກົນ ເຂົ້າໃນຂະບວນການສ້າງນະໂຍບາຍແຫ່ງຊາດ ແລະ ກຳນົດຈຸດເລີ່ມຕົ້ນສາມາດປະຕິບັດໄດ້ຕົວຈິງ ເພື່ອສ້າງຄວາມເຂັ້ມແຂງໃນການຄຸ້ມຄອງວຽກງານທຸລະກິດ ແລະ ສິດທິມະນຸດ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງຜູ້ເຂົ້າຮ່ວມໄດ້ປຶກສາຫາລືກ່ຽວກັບບັນຫາບຸລິມະສິດ, ລວມທັງບັນຫາທີ່ດິນ, ແຮງງານ, ຜົນກະທົບຕໍ່ສິ່ງແວດລ້ອມ ແລະ ການເຂົ້າເຖິງການທົດແທນຄືນ, ເພື່ອໃຫ້ສຶກສາບົດຮຽນຈາກພາກພື້ນ ເຊັ່ນ ແຜນປະຕິບັດງານແຫ່ງຊາດວ່າດ້ວຍທຸລະກິດ ແລະ ສິດທິມະນຸດ. ກອງປະຊຸມຍັງໄດ້ມີການສ້າງເວທີສຳລັບການສົນທະນາລະຫວ່າງກະຊວງກ່ຽວກັບຂັ້ນຕອນຕໍ່ໄປ ເພື່ອກ້າວໄປສູ່ແນວທາງລະດັບຊາດທີ່ມີຄວາມສອດຄ່ອງ ແລະ ການປະສານງານຢ່າງກົມກຽວກັນຫຼາຍຂຶ້ນ.